ພິທີປິດຊຸດຝຶກອົບຮົມນັກປາຖະກະຖາທົ່ວແຂວງບໍລິຄຳໄຊປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 31 ທັນວາ 2025 ທີ່ຫ້ອງປະຊຸມເບີ 2 ຂອງແຂວງ, ພາຍໃຕ້ການເປັນປະທານຂອງທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີທ່ານຮອງຫົວໜ້າກົມໂຄສະນາ ຄະນະໂຄສະນາພົມສູນກາງພັກ, ທ່ານຮອງຫົວໜ້າຄະນະໂຄສະນາພົມແຂວງ, ສຳມະນາກອນຈາກພະແນກການກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ເມືອງເຂົ້າຮ່ວມ. ຊຸດຝຶກອົບຮົມຄັ້ງນີ້ ບັນດາສຳມະນາກອນທີ່ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈການຮຽນຮູ້ທັດສະນະ ຄວາມຮູ້ພື້ນຖານຂອງວຽກງານໂຄສະນາ, ຄຸນລັກສະນະສິລະປະໃນການປາກເວົ້າ ແລະ ບາງບົດຮຽນໃນການເຄື່ອນໄຫວວຽກງານໂຄສະນາທີ່ຕິດພັນອີກຈຳນວນໜຶ່ງ ຈາກວິທະຍາກອນຄະນະໂຄສະນາສູນກາງພັກ. ພ້ອມດຽວກັນນັ້ນ, ສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມຍັງໄດ້ພ້ອມກັນຈັດກຸ່ມແບ່ງໜ່ວຍຂຽນບົດ ພ້ອມທັງສາທິດທົດລອງຂຶ້ນປາຖະກະຖາຕົວຈິງ ຕາມຄວາມຮັບຮູ້ເຂົ້າໃຈແຕ່ລະຫົວຂໍ້ໃນການຈັດຊຸດຝຶກອົບຮົມນັກປາຖະກະຖາທົ່ວແຂວງບໍລິຄຳໄຊປະຈຳປີ 2025 ແມ່ນມີຄວາມສຳຄັນ ແລະ ຈຳເປັນສຳລັບພະນັກງານ, ການນຳອົງການອ້ອມຂ້າງແຂວງ ແລະ ເມືອງ ເພື່ອຍົກລະດັບບຳລຸງຄວາມຮູ້ຄວາມສາມາດທາງດ້ານວິຊາການ. ໂຄສະນາປາຖະກະຖາກໍຄືໂຄສະນາດ້ວຍປາກໃຫ້ພະນັກງານຫຼັກແຫຼ່ງນຳພາຄຸ້ມຄອງໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງພັກໃນໄລຍະໃໝ່ ເປັນຕົ້ນແມ່ນຄວາມຮູ້ ແລະ ຄວາມເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງການເມືອງ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ໃຫ້ເປັນຂະບວນການອັນກວ້າງຂວາງ ເພື່ອສາມາດປຸກລະດົມໃຫ້ມະຫາຊົນເປັນກຳລັງແຮງເຂົ້າຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາບ້ານເມືອງຂອງຕົນ, ແນໃສ່ໃຫ້ແນວທາງປ່ຽນແປງໃໝ່ຂອງພັກເຮົາສືບຕໍ່ດຳເນີນໄປຢ່າງມີປະສິດທິຜົນ, ເລິກເຊິ່ງຮອບດ້ານ ແລະ ມີຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ໂອກາດນີ້ ທ່ານປະທານກໍຍັງໄດ້ມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ໄດ້ຜ່ານການຝຶກອົບຮົມຕື່ມອີກ.